ລື່ນເລີງ ລື່ນເລີງ. ສະບາຍດີ ສະບາຍດີ. ມື້ນີ້ເຈີກັບພວກເຮົາອີກແລ້ວເນາະ ໃນລາຍການ See you later. ເປັນລາຍການທີ່ກັບເຮັດອາຫານ. ມື້ນີ້ເຮົາມີເມນູຫຍັງມາເຮັດ? ເອີຍ ເຮົາຕ້ອງແນະນຳກ່ອນວ່າໃຜມາຢູ່ຂ້າງໆເຮົານີ້ນະ. ອັນນີ້ເປັນ ອັນນີ້ຄືນ້ອງສາວ ນ້ອງສາວ ນ້ອງສາວມາ ຜູ້ຊ່ວຍເຊຟ ອັນຊ່ວຍຈັດກຸ້ງ. ລາວຊິມາຊ່ວຍໃນການເຮັດເມນູອາຫານເມນູນີ້. ແມ່ນ ມື້ນີ້ເຮົາຈະມາເຮັດຊາຊິມິ ຊາຊິມິກຸ້ງ ຊາຊິມິກຸ້ງກັບລວກກຸ້ງ ສຸກກັບດິບ. ສຸກກັບດິບ ເບິ່ງກະຮູ້ວ່າໃຜຊິກິນສຸກກິນດິບ. ຄົນນີ້ກິນດິບ ແຊບ. ເຮົາເດ ເຮົາເດ ເຮົາກິນສຸກ ເຮົາບໍ່ກິນດິບ. ຜູ້ຊາຍຍັງກິນສຸກ. ຜູ້ຊາຍແຫຼະກິນສຸກນະ. ເອົາ ວ່າແຕ່ນ້ຳຈິ້ມນ້ຳຈ້ອມເຮົາເດຊັ້ນນະ. ແລ້ວເຮົາຈຶ່ງໄປເຮັດເດ ເຮົາ ຈະໃຫ້ເຮົາເລີ່ມໄປເຮັດກັນເລີຍບໍ່? ເອື້ອຍ ຈັ່ງຊີ້ ຖ້າວ່າຜູ້ໃດເບິ່ງທາງຊ່ອງທາງທາງເຟສບຸກ ກໍຢ່າລືມກົດໄລ້ກົດແຊວິດີໂອນີ້ຂອງພວກເຮົາ ເພື່ອເປັນກຳລັງໃຈໃຫ້ຜູ້ເຮັດຄລິບເນາະ. ແມ່ນ. ຖ້າເບິ່ງທາງຢູທູບເດຊັ້ນນະ ເຮັດຈັ່ງໃດຊັ້ນ? ກົດໄລ້ ກົດແຊ ຊັບສະໄຄຣບ. ໂອ້ຍ ຄືຫຼາຍຢ່າງເລີຍວະ. ຕ້ອງຫຼາຍໆຢ່າງ ຫຼາຍໆຢ່າງ ຢ່າລືມ ກະຖືບເຮີ. ຢ່າລືມເປັນກຳລັງໃຈພວກເຮົາເນາະ. ບາຍ ບາຍເດ້ງເລີຍ ໄປເຮັດກັນເລີຍ. ໄປເຮັດກັນເລີຍ. ໃສ່ຫຼາຍບໍ່? Nope. ໃສ່ປະມານ 10 ໜ່ວຍ. 20 ໜ່ວຍເດີ. ແລ້ວພວກເຈົ້າຈະຮູ້ສຶກ. ໄວ້ ໄວ້ ໄວ້. ມັນບໍ່ແມ່ນວ່າພໍເດ້ ຖາມວ່າເຮົານີ້ຊິກິນໄຫວບໍ່ ເບິ່ງເຈົ້າເຮັດ. ເອົາເປັນໄກ່ ເອົາຂຶ້ນມາໃສ່ໜ້ອຍ. ໃສ່ເບິດເລີຍບໍ່? ໃສ່ເບິດໂລດ ແຕ່ວ່າລະວັງມັນຫຼົ່ນ. ແມ່ ສະບາຍດີ. ຄືຜູ້ງາມແທ້ ດຽວໆ ຄືບໍ່ຄືເຈົ້າ. ລົງ ຫຍັບມາທາງໜ້າ ຫຍັບມາທາງໜ້າ. ນີ້ເລີຍ ແທນໆ ມັນງ່ຽງ ມັນບໍ່ເຫັນ. ຕ້ອງງ່ຽງ ຫຍັບເຂົ້າໄປ. ນີ້ໆ ໃສ່ລະ ໃຫ້ມັນເຫັນ ໃຫ້ມັນເຫັນ. ແນ່ໆໆ ກະດິກ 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 ກະດິກ. ເອີຍ ດຽວມັນກໍຄວ່ຳແຫຼະ. ບໍ່ໄດ້ກິນນະ. ມາ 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 ເຮົາຈະມາກິນສົດໆເລີຍ. ໃສ່ ໂຊດາ ລວກ ເອົາກຸ້ງລວກໂຊດາ ໄດ້ຫວາ? ໂອ້ ບໍ່ຕ້ອງໂວ້ ເຈົ້າບໍ່ໄດ້ກິນ. ເອົາ ຍັງ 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 ຍັງ. ຜູ້ຊາຍລະກິນບໍ່ໄດ້. ຂໍປຸງອັນນີ້ກ່ອນໄດ້ບໍ່? ເຮົາ ໂອ້ ແທ້ ສີສຸກ. ເຮົາ ບໍ່ຄືນາ ບໍ່ຄືນາ. Nope. ມັນຊິດີຫວາ? ໂຕບັກໃຫຍ່ໆ. ໜຶບໆເລີຍ. ມັນມີ ແກະລົງນີ້ໄດ້ບໍ່? ມັນຄືມີເລືອດ ດຽວ ໃສ່ຕົວນີ້ ຄັນວ່າມີ ບ້າຫວາ ຊິໄປມີເລືອດ ກຸ້ງໃສ່ມີເລືອດ. ໄອ້ມີຫຍັງກັນ? ນ້ຳມັນມັນຫັ້ນແຫຼະ. ນ້ຳມັນມັນ. ນ້ຳມັນຫວາ ກໍດຽວມັນມີເລືອດ ກຸ້ງບ້າ. ຕັ້ງແຕ່ ຈິ້ມໂຊດາ ຈິ້ມໂຊດາ. ດຽວໆ ເຮົາກໍແກະບໍ່ໄດ້. ນີ້ນ້ຳລາຍໄຫຼ. ຈິ້ມໂຊດາມາແລ້ວ ຂາວ. ບໃສຂະໜາດ. ເອົ້າ ອັນນັ້ນກິນອີ່ຫຍັງອັນນັ້ນນະ? ສຸກຫວາ? ບໍ່ ດິບ. ດິບໆ ເຮົາແກະໃຫ້. ເປັນຫ່ວງນ້ອຍ ຢ້ານແບບນ້ອຍກິນແບບມັນກຳລັງຕິດປາກຢູ່ແລ້ວ. ໂຊດາມາເລີຍ. ນີ້ເລີຍ. ເຮົາເປັນຫ່ວງໃນນ້ອຍ ມັນແຄ່ນ້ອຍກິນກຳລັງຕິດປາກຢູ່ຊີ້ນະ. ເປັນຕົວ ແກະໃຫ້ ແກະໃຫ້. ໂອ້ຍ ບໍ່ກ້າກິນ. ເອົາຈິງໆ. ເຮົາອັນນ່າ ລົດຊາດ ລົດຊາດ. ຫວານຊິສຸກ. ຢ່າມາຢ້ານ. ລອງ ລອງ ພິສູດ ພິສູດ. ບໍ່ເຄີຍກິນດິບ ແລ້ວກໍບໍ່ກິນດິບ. ເປັນຄົນບໍ່ກິນດິບຊີ້ນະ. ເປັນຜູ້ຊາຍທີ່ປອດທີ່ສຸດ. ນ້ອຍ ເຮົາບໍ່ໄດ້ປອດ ເຮົາ ເນາະ ອ່ະ ມາຊີມ ຊີມ ຊີມ. ຊີມກ່ອນ ຊີມກ່ອນ. ເຮົາກັບ ເຂົ້າກັນຢູ່. ເຮົາສຸກເຮົາກິນ ໃສ່ໜ້ອຍ. ແຊບ ອັນນີ້ຫຼາຍໆ ຈ້ຳອັນນີ້ຫຼາຍໆ. ຂໍກຸ້ງຂາວບ້າງ. ຖ້າເຈົ້າບໍ່ກິນຖືວ່າເສຍໃຈສຸດໆ ໄອ້ສຸດໆ. ແມ່ນນະ. ໂຄດແຊບເລີຍ. ມັນຫຼໍ່ເຮົາ. ແຊບ. ຢ່າເຮັດໜ້າແບບນັ້ນ ບໍ່ຕ້ອງເຮັດໜ້າແບບນັ້ນ. ອັນນີ້ເຂົາເອີ້ນຫຍັງເກາະ? ຫອມປ້ອມຫວາ? ຫອມປ້ອມ. ມັນໄທບ້ານເດ້ຫວາ? ອຸ້ຍ. ກິນດິບໄດ້ທີ່ສຸດເລີຍ. ເອົາກິນລອງ. ຫອມໆ ປະມານນີ້. ລົດຊາດນ້ຳຈິ້ມເປັນຈັ່ງໃດ? ກິນມັນ ນ້ຳຈິ້ມ ນ້ຳຈິ້ມ. ສົ້ມຫວານ. ບັນຍາຍ ບັນຍາຍ. ສົ້ມຫວານນົວ. ນ້ຳຈິ້ມນະ ສູດນີ້ເລີຍ. ສູດ ມິ້ນຕຳເອງ. ເຊື່ອເລີຍ ກິນມັນຕ້ອງແບບ ອູ້ ຂະໜາດຄິດອະ. ເຜັດ. ມື້ນີ້ມີແຂກບໍ່ໄດ້ຮັບເຊີນມາພ້ອມເລີຍ. Nope. ຫຼາຍ. Hello. ບໍ່ເປັນຫຍັງ ກິນນຳກັນຄ່ອຍແຊບ. ບໍ່ ສ່ວນຫຼາຍບໍ່ໄດ້ຮັບເຊີນກະຍັງມາ ໝູ່ຈັກຊິໜ້າດ້ານອີ່ຫຍັງກັນເດ້ກະເຈົ້າ. ໃຜວະ ໃຜວະ? ຮ້ອນໆເວີຍ ຄືຮ້ອນໆເວີຍ. ແມ່ນບໍ່? ຊວນ ບໍ່ຊວນກະມາ. ຄືຮ້ອນໆເນາະ. ເອີ ຮ້ອນໆນີ້ນະ. ຮ້ອນໆຈັ່ງໃດ? ຮ້ອນບໍ່? ຮ້ອນ. ບໍ່ ເຮົາໝາຍເຖິງແມງວັນນີ້ນະ. ແມງວັນ. ເອີ ແມງວັນ ແມງວັນ ຊັ້ນຊີ້ໄດ້ເນາະ. ແມ່ນແລ້ວ. ເຮົາຄວນເວົ້າແຕ່ດົນວ່າ ເຮີ້ຍ ມາຫຍັງນ້ອຍ. Nope. ມິ້ນຊວນນະ ມິ້ນ. ເຂົາດຽວບໍ່ໄດ້ຊວນ. ເອີ ລົງ ບໍ່ໄດ້ຊວນ. ເອີ ມາເອງ. ມາເອງ. ເຫັນຂີ່ລົດໄກ ເຫັນເຮັດອີ່ຫຍັງຢູ່ ກໍເລີຍຍ່າງເຂົ້າມາ. ໂອ້ ຕາຍ ຕາຍ ຄວນພິຈາລະນາເດີ ຄວນພິຈາລະນາຕົວເອງ. ເຮົາເຮັດຫຍັງວະ? ເຮົາແຄ່ຖືມີດປາດໝາກນາວແບບຢ່າງບໍ່ດີ. ເຂົາຄິດອອກແລ້ວ ເນາະ. ມັນເຫຼືອກຸ້ງຢູ່ຫວາ? ເຮົາຈະແກະກຸ້ງ ເຮັດ ບໍ່ໃຊ່ ໃຊ່ບໍ່? ບໍ່ໃຊ່ ປາກດຶງ. ຮະ? ຮຽບຮ້ອຍ. ເຫັນເຂົາເຈົ້າເຮັດ ບໍ່ຮູ້ວ່າໄດ້ບໍ່? ພໍບໍ່? ໃສ່ໂລດ ໃສ່ໂລດ ບີບໃສ່ໂລດ. ມັນບໍ່ ພໍບໍ່? ພໍແລ້ວ. ຖ້າບໍ່ພໍກໍບໍ່ພໍ. ນີ້ຍັງບໍ່ໄດ້ແກະເດີ ຮູ້ວ່າເຮັດໄດ້ບໍ່? ລອງ ລອງ. ອຸ້ຍ ເຫ້ຍ ຂາດ. ລອງ. ສຸດ. ໜາວຫວາ? ເອົາໄວ້ນຳກຸ້ງລະອັນນີ້. ປາ ເອົາເຫຼົ້າມາກອກໜຶ່ງ ພໍດີເລີຍນີ້ນະ ແຊບ. ໝາກນາວພຽງໜຶ່ງກໍຕາຍ. ແຊບບໍ່? ເຫັນເລີຍ. ເຫັນດາວເລີຍ ເຫັນດາວ. ສຸດທ້າຍມັນຕ້ອງເຕັມຄຳ. ບອກເລີຍວ່າເບິດທຸກຢ່າງ ແຈ່ວກັບເບິດ. ມັນຕ້ອງແບບ ໂອ້ ຕ້ອງບີບອັນນີ້ໃສ່ ແບບນີ້ແຫຼະ. ມັນຕ້ອງແບບ ອູ້ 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 ບໍ່ແມ່ນລະ ບ້າ ບ້າແລ້ວ. ເດີ ແຊບ ແຊບ. ເອີ Nope. ຜັກ ມັນຕ້ອງ ກິນບໍ່ໄດ້. ເຂົາເຫັນໝາກອັນນັ້ນ ແມ່ນໝາກມັນບໍ່? ແມ່ນ. ໝາກຫຍັງ? ໝາກມ່ວງ. ນີ້ໆໆ ແມ່ນແລ້ວ ໝາກມັນເປັນອັນນີ້ ເອົາມາຊິສຸກ ສຸກແລ້ວ ສຸກແລ້ວ ແຕ່ມັນກໍຍັງຝາດ ນີ້ໆນະ ຕົ້ນນີ້ຊິນະ ສຸກນະ ບໍ່ສຸກຫວາ? ນີ້ນະ ເທິງນີ້ນະ ຕ້ອງຫາໄມ້ ເອົາມາທຸບໃສ່ຫົວນີ້ໄດ໋ ຕົວໃດວະ? ນີ້ແຫຼະ ມໍ່ໆ ນີ້ແຫຼະ ຕົວນັ້ນແຫຼະ ມັນຄືວ່າກຳໆລະ ແຕ່ວ່າໝາກອັນນີ້ນະ ບໍ່ສຸກ ຖ້າບໍ່ບົ່ມແລ້ວມັນບໍ່ສຸກ ເອົາຫວາ? ແມ່ນແລ້ວ ສຸກຄາຕົ້ນຢູ່ດົນຕະຫຼອດ ໂອ້ຍ ອ້າຍສີສຸກ ມັນຄືຊິກະເດັນມາທາງນີ້ແຫຼະ ບໍ່ສຸກຈັກໜ່ວຍເລີຍ ບໍ່ກິນແລ້ວ ພໍແລ້ວນີ້ນະ ໝົດແລ້ວນີ້ນະ ພູເຂົາ ທັນບໍ່? ທັນ ທັນເນາະ ທັນ ທັນຕິ ທັນ ທັນຫຍັງ? ທັນ ໃນສຸດກິນໝົດ ມື້ນີ້ປະລິມານເຮົາກິນໄປ 1 ກິໂລ ເກັ່ງ ເຮົາກິນໄປຄົນດຽວ ຢ່າວ່າເຮົາ ອັນສອງຄົນກິນໄປ ແມ່ນ ຄົນລະເຄິ່ງກິໂລ ເອີຍ ຄົນລະ 9.8 ອັນນີ້ກິນສອງຂີດ ກິນສອງໂຕ ເຮົາກິນໂຄດຫຼາຍ ກິນຫຼາຍກວ່າໝູ່ອີກ ຫຼາຍກວ່າໝູ່ ເສຍເງິນຫຼາຍເດີ ແມ່ນ ແມ່ນ ໄດ້ຈ່າຍເງິນຫຼາຍ ພໍແລ້ວ ແກງຫົວປູໄວລຸ້ນ ມື້ນີ້ກະພໍສ່ຳນີ້ແລ້ວ ມີແຕ່ຈະໄປເຈີກັນຄລິບໜ້າ ອາດຈະເຫັນຜູ້ນີ້ຫຼາຍໆເທື່ອແຫຼະ ເກືອບຈະທຸກຄລິບເລີຍແຫຼະ ເພາະວ່າຈະດຶງ ຈະດຶງ ຈະດຶງ ດຶງມາເຮັດຄລິບ ດຶງມາເຮັດນຳ ຜູ້ຊ່ວຍ ຜູ້ຊ່ວຍ ເນື່ອງຈາກວ່າພວກເຮົາສອງຄົນເນາະ ແມ່ນເນາະ ເຮົາສອງຄົນອາດຈະບໍ່ມີເວລາທີ່ຕົງກັນປານໃດ ແຕ່ເຮົາຈະພະຍາຍາມ ປີນີ້ຈະພະຍາຍາມ ພະຍາຍາມ ຫາເວລາ ຫາເວລາມາເຮັດ ຫວັງວ່າ ປິດຄລິບ ບາຍ ບາຍບາຍ ລືມກົດໄລກົດແຊເດີ ສຸດທ້າຍມານະ ເປັນກຳລັງໃຈໃຫ້ແດ່ ບາຍບາຍ.